ເອົາ ສະບາຍດີ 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 FC ຂອງອ້າຍບ່າວເພັດ. ພົບກັບອ້າຍບ່າວເພັດເຊັ່ນເຄີຍ ຄົນມັກຮັກການກະເສດ. ມື້ນີ້ທ່າມກາງສະພາບດິນຟ້າອາກາດ ກະຖືວ່າຝົນຕົກເນາະ, ບ່າວເພັດກະຈຳເປັນຕ້ອງໄດ້ມາ. ຝົນຕົກກະແຂງ ນ້ຳແກ່ງກະຊິໄດ້ລອຍ. ການກະເສດເປັນສິ່ງທີ່ມັກ ແລ້ວກະຄືຮັກສຸດຫົວໃຈເນາະ, ບໍ່ມີສິ່ງໃດທີ່ຈະກີດກັ້ນ ກັ້ນຂວາງເວລາ ແລ້ວກະເປົ້າໝາຍເຮົາໄດ້. ມື້ນີ້ເຊັ່ນເຄີຍ ສະຖານທີ່ຫ້ວຍຕົມຊົມວິວ ອານາຈັກສີຂຽວຂອງອ້າຍບ່າວເພັດ ນຳພາພີ່ນຳພານ້ອງເຮົາມາຊົມທຳມະຊາດ ຄ່ອຍຄ່ຳຍາມແລງ ເອົາສັດສາວາສິ່ງ ເຊັກສຸຂະພາບ ຫຼື ເຊັກການເປັນຢູ່ຂອງສັດ. ມື້ນີ້ຖືວ່າຝົນຕົກພີ່ນ້ອງເນາະ, ຝົນຕົກພິເສດ ທ່າມກາງສາຍຝົນຍ້ອຍລົງມາ ຫຼັງຈາກປະມານ 3 ໂມງປາຍພີ່ນ້ອງ ກະຖືວ່າຝົນຕົກໃນຂອບເຂດທ້ອງຖິ່ນຂອງອ້າຍບ່າວເພັດເນາະ. ກະມີເວລາ ຍາດແຍ່ງເວລາມາຫາສະມາຊິກ ໄລ່ສະມາຊິກເຂົ້າຄອກ ກວດເຊັກ ແລ້ວກະກະກຽມເບິ່ງແຍງເຂົາເຈົ້າວ່າຊິເປັນໄປແນວໃດ. ອັນນີ້ມາຍັງບໍ່ທັນເຂົ້າໄປຫາຄັ້ງເທື່ອ ຍັງກິນຫຍ້າຢູ່ພີ່ນ້ອງ. ໄດ້ມານຳຢູ່ສວນຢາງ ມານຳຢູ່ສວນຢາງ. ເອີ ຖືວ່າສັດປະເພດນີ້ ກິນແຕ່ເຊົ້າຈົນຮອດຄ່ຳ ຄັນເຮົາບໍ່ນຳກະຊິບໍ່ເຂົ້າຄອກ. ໄປລູກໄປ ໄປຄອກໄປ. ອັນນີ້ແມ່ນຄວາມສຸກ ຄົນທີ່ມັກຮັກການກະເສດພີ່ນ້ອງເອີຍ. ເຂົ້າປ່າເຮົາກໍນຳໄປເນາະ ເພື່ອໃຫ້ເພິ່ນເຂົ້າຄອກກັບຄອກກັບຮັງເພິ່ນເນາະ. ສະເພາະສະມາຊິກແບ້ກໍຖືວ່າຈະຮູ້ຄວາມອ້າຍນັ້ນເນາະ ຮູ້ຄວາມເປັນພິເສດ. ຄັນເວົ້າເລື່ອງການກະເສດ ຄັນໃຈບໍ່ຮັກບໍ່ເຖິງ ຖືວ່າເປັນໄປບໍ່ໄດ້ເນາະພີ່ນ້ອງເນາະ. ທຸກແຕ່ຫາກມີຄວາມສຸກ ເພາະວ່າເຮົາໄດ້ອອກກຳລັງກາຍພີ່ນ້ອງເອີຍເນາະ. ໄປລູກໄປ ເຂົ້າຄອກໄປ. ຖືວ່າໄປແລ້ວບາດນີ້ນະ ກະຊິອີ່ມຢູ່ພີ່ນ້ອງ ທ້ອງໃຫຍ່ໂອນໂຕນ ໂອນໂຕນຢູ່ເນາະ. ໄປເບິ່ງສະມາຊິກນຳກັນວ່າຈະເປັນແນວໃດ ລູກນ້ອງຂອງເພິ່ນ. ເຊິ່ງປັດຈຸບັນນີ້ກໍຖືວ່າໝອກ ຫຼືວ່າເມກໝອກເນາະ ຝົນຕົກລົງມາບໍ່ທັນຂາດສາຍເທື່ອ. ຖືວ່າຖືກຕ້ອງຕາມການຄາດກະຂອງອຸຕຸນິຍົມອຸທົກກະສາດທີ່ແຈ້ງເຕືອນພໍ່ແມ່ປະຊາຊົນເຮົາ. ພາຍຸອີ່ສັງບຸ ກໍບໍ່ຈື່ ພາຍຸຢູກິບໍ ພາຍຸອີ່ສັງເນາະ. ພາຍຸບົວລອຍຜ່ານໄປ ພາຍຸໂຕໃໝ່ກໍເຂົ້າມາພີ່ນ້ອງ. ແນວໃດກໍແລ້ວແຕ່ເນາະ ສຳຄັນຈິດໃຈຂອງເຮົາ ເພື່ອທັນເວລາ ເພື່ອທັນກັບສະພາບການ ຫຼືວ່າຈຸດປະສົງເປົ້າໝາຍຂອງເຮົາຕັ້ງໄວ້. ສະນັ້ນແລ້ວເວລາບໍ່ຕ້ອງຂ້າຜູ້ໃດພີ່ນ້ອງເດີ. ສະນັ້ນຄ່ອຍສູ້ຄ່ອຍຊົນໄປເນາະ ສຳຄັນ ມີເວລາກະເອົາໃຈໃສ່ຕໍ່ສັດສາວາສິ່ງເຮົາ ຍິ່ງເປັນການດີເນາະ. ສຳລັບສະພາບຄືຈັ່ງຊີ້ ຝົນຕົກແນວນີ້ ມື້ແລງ ຖືວ່າແຮ່ງອັນຕະລາຍຕໍ່ສັດ ໂດຍສະເພາະກໍຊິເປັນຍຸງເປັນຮີ້ນ. ສະນັ້ນບັນດາທ່ານຕ້ອງໄດ້ດັງໄຟເດີພີ່ນ້ອງເດີ ຕ້ອງໄດ້ດັງໄຟໃຫ້ເຂົາເຈົ້າ ເພື່ອຂັບໄລ່ຍຸງຂັບໄລ່ຮີ້ນເນາະ. ອັນນີ້ເປັນສູດອັນສະເພາະຕາຍໂຕຂອງອ້າຍບ່າວເພັດ ທີ່ຢາກແນະນຳບອກເລົ່າກັບຊິບແລກປ່ຽນຜູ້ທີ່ຈະລ້ຽງສັດເນາະພີ່ນ້ອງເນາະ ໂດຍສະເພາະກະງົວຄວາຍແບ້ເປັນຕົ້ນ. ເອົາ ບັນຍາກາດຢູ່ບ້ານຂອງພວກທ່ານເປັນແນວໃດ ຂອບເຂດທ້ອງຖິ່ນ ໂດຍສະເພາະນະຄອນຫຼວງວຽງຈັນ ອ້າຍບ່າວເພັດໄປມາກະຕອນເຊົ້າຕົກຢູ່ໜ້ອຍໜຶ່ງ ຕອນກັບມາກະເລີ່ມໆສີຄຶ້ມໆເນາະ. ປັດຈຸບັນນີ້ບໍ່ຮູ້ຫຼືບໍ່ວ່າຈະເປັນແນວໃດນະ. ນອກຈາກນັ້ນຕ່າງແຂວງ ຕ່າງເມືອງຕ່າງບ້ານກະລາຍງານເຂົ້າມາ ໂດຍສະເພາະເມືອງສັງທອງເຮົາ ຖືວ່າຕົກເຕັມສະປີດແລ້ວພີ່ນ້ອງເນາະ. ອ້າຍບ່າວເພັດຄາດກະວ່າມື້ອື່ນເນາະ ວັນທີ 9 ອາດຈະ ເອື້ອນອາດຈະເຊົາ ພີ່ນ້ອງເອີຍ ພາຍຸເນາະ. ທີ່ຈິງແລ້ວກະດິນຟ້າອາກາດເອົາຈິງບໍ່ໄດ້ ເອົາແນ່ບໍ່ເປັນເນາະ, ມີຕົກແລ້ວກະມີເອື້ອນເນາະ ພີ່ນ້ອງເນາະ. ຝົນຕົກກະດີແນວໜຶ່ງ ກະມີຂໍ້ດີແລະກະຂໍ້ເສຍຕ່າງໆກັນໄປ. ຂໍ້ດີກະເຮັດໃຫ້ຕົ້ນໄມ້ໃບຫຍ້າສົດຊື່ນແຈ່ມໃສເນາະ, ກະບັນດາທ່ານຫຍຸ້ງຂໍ້ຫຍຸ້ງຍາກ ກະຊາວໄຮ່ຊາວນາເຮົາກະຍັງບໍ່ທັນສຳເລັດໃນການເກັບກ່ຽວເຂົ້ານາປີ. ອ້າຍປະເພດກະຍັງເຊັ່ນດຽວກັນເນາະ, ຍັງສ່ວນໜຶ່ງ. ສະນັ້ນແລ້ວ ຍາດຟ້າຍາດຝົນເດີພີ່ນ້ອງເດີ. ສະມາຊິກຄືເກົ່າພີ່ນ້ອງ, ກວດເຊັກ ຖືວ່າຮ່ຳຝົນເນາະ, ເພິ່ນແຂ່ງຝົນ, ແຕ່ເລື່ອງການກິນຂອງເພິ່ນກະຄ່ອນຂ້າງປົກກະຕິດີ. ຖືວ່າມີຮອຍຂົນປຽກເນາະ, ຖືວ່າເພິ່ນອາດຈະແຂ່ງຝົນແລ່ນມາ, ແຕ່ເບິ່ງນີ້ກະຊິກິນອີ່ມຢູ່ເນາະ, ເພາະວ່າຝົນລົງມາພາຍໃນ 3 ໂມງ ໃກ້ຈະແລງເນາະ, ປົກກະຕິກະໂອເຄ. ແຕ່ສຳຄັນສຸດ ປາຍຝົນຕົ້ນໜາວ, ມີຝົນແລ້ວກະມີໜາວ ມີແດດນີ້ສຳຄັນ. ການຮັກສາພະຍາດຫວັດເດີພີ່ນ້ອງເດີເນາະ. ອັນນີ້ແມ່ນກິດຈະກຳປະຈຳວັນຂອງອ້າຍບ່າວເພັດ ທີ່ຢາກແຊປະສົບການດີໆໃຫ້ພີ່ໃຫ້ນ້ອງເຮົາ, ໂດຍສະເພາະຜູ້ທີ່ມັກຮັກໃນການລ້ຽງສັດ. ວິທີການໄລ່ຍຸງໄລ່ຮີ້ນພີ່ນ້ອງນະ, ອ້າຍບ່າວເພັດຈະເອົາຂີ້ມັນໃສ່ດັງອູດຮີ້ນອູດຍຸງເນາະ. ອັນນີ້ວິທີການງ່າຍໆພີ່ນ້ອງເດີ, ສຳລັບຝົນຕົກເນາະ. ຖ້າຫາກຝົນບໍ່ຕົກ ທ່ານອາດຈະດັງໄຟແບບທຳມະດາ, ບໍ່ຈຳເປັນຈະໃສ່ຄວັນຫຼາຍເນາະ, ຖືວ່າໄດ້. ຖ້າຝົນຕົກ ລະແມ່ນໃຊ້ຂີ້ຂອງມັນກໍ່ໄຟເນາະ, ຈະເຮັດໃຫ້ໄລ່ຍຸງໄລ່ຮີ້ນໄດ້ດີ, ສັດເຮົາກະຈະໄດ້ນອນສະບາຍ ຫາຍຫ່ວງຈາກຍຸງຈາກຮີ້ນກັດຕອມເນາະພີ່ນ້ອງເນາະ. ມື້ນີ້ເອົາສ່ຳນີ້ສາກ່ອນບັນດາທ່ານເອີຍເດີ. ສູ້ຊົນໄປນຳກັນເນາະ, ບັນຫາຄວາມຫຍຸ້ງຍາກຕ່າງໆ ກະບໍ່ນອກເໜືອຄວາມພະຍາຍາມຂອງເຮົາເນາະ. ເວລາເປັນສິ່ງພິສູດ, ເວລາມີຄວາມຈຳເປັນ ແລະ ສຳຄັນຕໍ່ເປົ້າໝາຍຂອງເຮົາ. ສຳລັບມື້ນີ້ ອ້າຍບ່າວເພັດຂໍໂຈະເອົາສ່ຳນີ້ສາກ່ອນ. ອວຍໄຊໃຫ້ພອນພວກທ່ານ ຈົ່ງມີສຸຂະພາບແຂງແຮງພີ່ນ້ອງເນາະ. ຍາມມື້ແລງກິນເຂົ້າ ກິນເບຍແຊບໆຄືເກົ່າເດີພີ່ນ້ອງເດີ. ສຳລັບມື້ນີ້ ບ່າວເພັດຂໍກ່າວຄຳວ່າ ສະບາຍດີ.